ຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການໝາກນັດພາລົມ ພາຍໃນຜູ້ຊິດແຊັດ. ໂອ້ ສະບາຍດີອ້າຍໂຕ້. ສະບາຍດີໄກ. ໂອ້ຍ ມື້ນີ້ເຮົາມາແບບບັນຍາກາດແບບຢາກໜາວໆ ອົບອຸ່ນໜ້ອຍໜຶ່ງເນາະ ອ້າຍໂຕ້ເນາະ. ອັນນີ້ກໍເປັນລົມໆ ໜ້ອຍເນາະ. ບໍ່ເປັນຫຍັງເນາະ ສອງອ້າຍນ້ອງເຮົາຈັ່ງໃດກໍຢ່າ ເຖິງຊິມາໃນຮູບແບບໃດເນາະ ເຮົາກໍຮ່ວມທີ່ຈະມາສ້າງສີສັນໃນລາຍການຂອງເຮົາ ໝາກນັດພາລົມ ພາຍແອັບເປິ້ນຊິດແຊັດຂອງເຮົາເປັນປະຈຳທຸກໆວັນເສົາເລີຍເນາະ ອ້າຍໂຕ້ເນາະ. ແມ່ນແລ້ວ ແຕ່ວ່າເສົານີ້ຈະພິເສດສຸດໆເລີຍ ເພາະວ່າ ສາວໆທີ່ແບບງາມເລີຍ ງາມເລີຍ ໜຸ່ມໆຢູ່ນີ້ ຫຼືວ່າອ້າຍໂຕ້ເອງນີ້ຈະແບບກະຊຸ່ມກະຊວຍຫົວໃຈເນາະ ເພາະວ່າໃນສະຕູຂອງເຮົານີ້ກໍຈະຫວານໄປຕາມໆກັນເລີຍ ເພາະວ່າສາມສາວມີທັງຄວາມງາມ ຄວາມໜ້າຮັກ ແມ່ນ ແລ້ວກໍ ໜ້າທະນຸຖະໜອມ ແລະມີຄົນຕິດຕາມຫຼາຍໆ ແມ່ນ ຫຼືເອີ້ນອີກຢ່າງໜຶ່ງວ່າເປັນເນັດໄອດອລ. ເນັດໄອດອລ ໄກກໍເປັນເນັດໄອດອລ. ແມ່ນ ກໍຈະວ່າອ້າຍໂຕ້ເປັນເນັດໄອດອລ. ແມ່ນ ແລ້ວມັນເປັນຫຍັງເນັດໄອດອລ? ສະນັ້ນແຫຼະ ເຮົາຈະຕ້ອງໄດ້ມາຮູ້ນຳກັນວ່າເປັນຫຍັງສາມສາວນີ້ຈຶ່ງໄດ້ເປັນເນັດໄອດອລ. ເຈົ້າ ແລະຕອນນີ້ຂໍສຽງຕົບມືດັງໆ ຕ້ອນຮັບນ້ອງຕານ້ອຍ ສຸດາ ແລະນ້ອງແກ້ວຕາ. ວ້າວ ສະບາຍດີ ສະບາຍດີຄົນງາມ. ສະບາຍດີ ມື້ນີ້ອ້າຍໂຕ້ຂອງເຮົາກະຊຸ່ມກະຊວຍຫົວໃຈເລີຍເນາະ ນ້ອງໆຂອງເຮົາມາຢ້ຽມຢາມລາຍການ. ມື້ນີ້ບອກໄດ້ເລີຍວ່າ ບໍ່ວ່າຈະເປັນໜຸ່ມໆຢູ່ໃນຫ້ອງສະຕູຂອງເຮົາ ຫຼືວ່າທ່ານຜູ້ຊົມທາງບ້ານນີ້ຈະຕ້ອງແບບ ໂອ້ຍ ແບບຊື່ນຊ່ຳຕາໄປນຳກັນເນາະ ອ້າຍໂຕ້ເນາະ. ສະນັ້ນຕອນນີ້ດຽວເຮົາຈະໄດ້ໄປສຳພາດໃນຫຼາກຫຼາຍປະເດັນ ຈະໄດ້ມາລົມກັນຢູ່ໃນມື້ນີ້. ດຽວຈັກໜ້ອຍເຮົາໄປລົມນຳກັນເລີຍເນາະ. ໂດຍ. ເຈົ້າ ແລະຕອນນີ້ເຮົາກໍໄດ້ມານັ່ງຢູ່ກັບສາວໆ ຄົນງາມທັງສາມ. ໂອ້ຍ ເຮັດໃຫ້ລາຍການຂອງເຮົານີ້ຫວານຊື່ນໄປຕະຫຼອດລາຍການເລີຍເນາະ ອ້າຍໂຕ້ເນາະ. ແລ້ວເປັນເນັດໄອດອລອີກ. ແມ່ນ. ເນັດໄອດອລເປັນຫຍັງ? ສະນັ້ນກ່ອນທີ່ເຮົາຈະໄປຮູ້ລາຍລະອຽດກ່ຽວກັບເນັດໄອດອລນະ ເຮົາຈະໃຫ້ສາມສາວຂອງເຮົາໄດ້ແນະນຳຕົວກັນກ່ອນເນາະ. ເລີ່ມຈາກ ສະບາຍດີ ຕານ້ອຍເດີ ພອນສຸດາ ສີສົມບັດ. ສະບາຍດີ ສຸດາ ສຸດາ ວັນນົງທິບເດີ. ສະບາຍດີ ແກ້ວຕາ ພັນປະເສີດ. ໂອ້ຍ ຂະໜາດແນະນຳຕົວກໍຍັງເປັນຕາຮັກຕາແພງເນາະ. ເປັນຈັ່ງໃດອ້າຍໂຕ້ເຮົາ ອຶ້ງກັບ ແມ່ນ ອັນນັ້ນເລີຍແມ່ນບໍ່? ຈົນລືມຄຳຖາມ. ຄືວ່າຢາກຈະຖາມໜ້ອຍໜຶ່ງຄັບ ໃຜດັງກວ່າໃຜ? ນັບຈາກການຟອລໂລ. ນັບຈາກ ຄົນນີ້ເລີຍ. ມີຈັກຟອລໂລ? ເກືອບ 400,000. ວ້າວ ບໍ່ທຳມະດາເລີຍເນາະ. 400,000 ເລີຍເດ້ອ້າຍໂຕ້. ໄດ້ຍິນເຕັມສອງຫູເນາະ. ບໍ່ແມ່ນ 40,000 ເນາະ. 40,000. ຕໍ່ມາເດ້ ນ້ອງອັນນ່າ ສຸດາເດ້? ສຸດາເກືອບ 200,000 170,000 180,000. ໂອ້ ກໍບໍ່ທຳມະດາເຊັ່ນດຽວກັນເນາະ. ນ້ອງຕານ້ອຍເດ້? ໂດຍ ຕານ້ອຍແມ່ນ 80,000 ປາຍ. ໂອ້ 80,000 ປາຍ. ໂອ້ ບໍ່ທຳມະດາ. ຖືວ່ານ້ອງໆນີ້ສົມເປັນເນັດໄອດອລອີ່ຫຼີເນາະ ເພາະວ່າມີຄົນຕິດຕາມຫຼາຍອີ່ຫຼີເລີຍ ທັງສາມຄົນ. ອັນນີ້ກໍ 400,000 ອັນນັ້ນກໍ 170,000 ອັນນີ້ກໍ 80,000 ປາຍ. ໂອ້ ໄປຕິດຕາມໃນເຟສບຸກ ຫຼື ໄອຈີ ຫຼື ທວິດເຕີ ແມ່ນບໍ່? ແມ່ນ. ມັນເປັນເນັດໄອດອລ. ແມ່ນ. ສະນັ້ນກໍເລີຍຢາກຈະຮູ້ທີ່ໄປທີ່ມາຂອງທັງສາມສາວເນາະ ເປັນຫຍັງຈຶ່ງມີຄົນຕິດຕາມຫຼາຍຂະໜາດນີ້? ທີ່ໄປທີ່ມາກ່ອນຈະມີຄົນຕິດຕາມຫຼາຍແນວນີ້ ເລີ່ມມາຈາກໃສ? ນ້ອງແກ້ວຕາກ່ອນ. ແກ້ວຕາເລີ່ມມາຈາກການທີ່ແກ້ວຕາເປັນຄົນມັກຖ່າຍຮູບ. ເຈົ້າ. ຖ່າຍຮູບສະໄຕລ໌ແບບວ່າບ້ານໆ ຖ່າຍໃນທົ່ງນາ ຖ່າຍກັບສິ່ງທີ່ແບບບ້ານໆ ບ້ານນາ ບ້ານນາ ພື້ນບ້ານ ພື້ນບ້ານຂອງເຮົາຫັ້ນນະ. ໂອ້ ຖ່າຍລົງແບບ ບໍ່ແມ່ນຢູ່ບ່ອນຫຼູໆຫຼາໆເລີຍຫວາ? ບໍ່ແມ່ນ. ຕ້ອງຖ່າຍແບບກັບທົ່ງນາບໍ ກັບແບບທີ່ມັນເປັນບ້ານໆ ສະໄຕລ໌ບ້ານໆ ພື້ນໆບ້ານຂອງເຮົາຫັ້ນນະ. ຈະສັງເກດໄດ້ເລີຍວ່າຄົນຈະໄລ້ຫຼາຍເປັນພິເສດເລີຍ. ຖ່າຍຮູບສະໄຕລ໌ນັ້ນ ເຄີຍຖ່າຍແບບຫຼູຫຼາ ແບບ ບໍ່ມີຫຼາຍເລີຍ. ນ້ອຍໆ ໂອ້ ກ່ອນ ໂດຍ. ເຈົ້າ. ແປກເນາະ. ໂດຍ. ສະແດງວ່າຄົນກໍຈະມັກເບິ່ງແບບວ່າແນວອັນນ່າ ທີ່ເຮັດໃຫ້ສ້າງຄວາມມ່ວນຊື່ນເນາະ. ແມ່ນ ເຫັນ ອຸ້ຍ ຄົນງາມໆ ແລ້ວວ່າໄປຖ່າຍຢູ່ແຄມທົ່ງນາບໍ. ໂອ້ຍ ອ້າຍໂຕ້ເຮົາສອງຄົນມື້ໜ້າໄປດຳນານຳກັນຊັ້ນ. ເຈົ້າດຳເດີ ແລ້ວຖ່າຍຮູບ. ເຈົ້າດຳເດີ. ເຈົ້ານັ່ງຖ້າແກງໜໍ່ໄມ້. ແມ່ນແລ້ວ ແມ່ນແລ້ວ. ບັດນີ້ນ້ອງສຸດາເດ ໂດຍ ເປັນຈັ່ງໃດ? ສຸດາກໍຄ້າຍໆນ້ອງແກ້ວຕາເລີຍ ຖ່າຍແບບຮູບບ້ານໆ ຖ່າຍກັບທຳມະຊາດແບບນີ້ຄົນຈະໄລຫຼາຍ ແລ້ວກໍເວລາທີ່ເຮົາຖ່າຍຮູບຫຼູຫຼາກໍບໍ່ຄ່ອຍມີຄົນໄລ ມາຖ່າຍຮູບທຳມະດາບ້ານໆ ທຳມະຊາດແບບນີ້ຈະມີຄົນໄລຫຼາຍ. ລະທຳມະດາບ້ານໆ ທຳມະຊາດແບບຂອງນ້ອງໆນີ້ປະມານແນວໃດ? ເວົ້າໃຫ້ເອື້ອຍຟັງ. ເສື້ອຍືດທຳມະດາ ໂສ້ງທຳມະດາ ໂສ້ງໂຕບໍ່ໄດ້ແພງ 40-50 ພັນກີບ ເສື້ອ 20 ພັນບໍ່ ໂສ້ງ 50 ພັນແບບນີ້ໄດ້ຫຼາຍ. ບໍ່ ແຕ່ໜ້າຕ້ອງແປະຕົວະ. ບໍ່ ບໍ່ໄດ້ແຕ່ງໜ້າໃດ ແຕ່ງໜ້າ ຂຽນຄິ້ວໜ້ອຍໜຶ່ງ ແຕ້ມແກ້ມໜ້ອຍໜຶ່ງ. ເຮັດຈັ່ງໃດກໍງາມແຫຼະ. ແມ່ນ ຄົນງາມເຮັດຈັ່ງໃດກໍງາມ ໃສ່ເສື້ອຍືດກໍຍັງງາມ ໂອ້ເອີຍເນາະ. ເອົາມາຮອດນ້ອງຕານ້ອຍເດ. ໂດຍ ສຳລັບຕານ້ອຍແມ່ນໄລຫຼາຍເນາະ ກໍແມ່ນ ເຈົ້າ ທີ່ວ່າໃສ່ຊຸດລາວ ແລ້ວກໍຮູບໃສ່ບາດອີ່ຫຍັງກໍຫຼາຍຢູ່. ໂດຍ. ໂອ້ ເພາະວ່າອັນນ່າ ບຸກຄະລິກຂອງເພິ່ນຈະໄປແນວແບບວ່າສວຍງາມອ່ອນຫວານ ແບບບ້ານໆ. ຮູບໃສ່ບາດໃສ່ຫຍັງກໍຄົນກໍຈະໄລຫຼາຍ ປະມານນີ້. ແລະຢ່າງຈຸດເລີ່ມຕົ້ນຂອງແກ້ວຕາທີ່ຈະຮອດເຖິງ 400,000 ກວ່າຄົນຫັ້ນນະ ຄິດວ່າແມ່ນຈຸດໃດ? ຄືຄົນອາດຈະມັກທີ່ເຮົາຖ່າຍຮູບສະໄຕໜ້າຮັກໜ້າຮັກ ລຽບຮ້ອຍລຽບຮ້ອຍ ໃສ່ຊຸດນັກຮຽນ ຫຍັງຊີ້ນະ ຄົນຈະແບບມັກ ຄົນມາກົດໄລ ຄົນມາຟອລໂລ ຍ້ອນຊຸດນັກຮຽນເລີຍ. ໃສ່ຊຸດນັກຮຽນຖ່າຍແລ້ວຄົນຈະເລີ່ມໄລເຂົ້າມາຈາກ 600 ເປັນ 1,100 2,000 3,000 ຫຍັງຂຶ້ນມາ. ມັນເປັນແບບປຶບປັບ ຫຼືວ່າແບບຄ່ອຍໆເປັນ? ແຕ່ກ່ອນກະ 600 600 ຖືວ່າຫຼາຍແຫຼະ. ຄືແບບເຮົາເລີຍແບບໄປໂຮງຮຽນເນາະ ກັບມາຕອນທ່ຽງກິນເຂົ້າແລ້ວ ໂພສຮູບຕອນທ່ຽງຕົງ ປະມານນີ້ແຫຼະ ໄປກິນເຂົ້າຫຍັງຮຽບຮ້ອຍ ກຳລັງອາບນ້ຳແຕ່ງຕົວຊິໄປໂຮງຮຽນໃໝ່ ຈັບໂທລະສັບຂຶ້ນມາເບິ່ງ ຕົກໃຈ ຄົນກົດໄລ 1,200. ໂອ້ ມາແຕ່ໃສ ຕົກໃຈ. ແລ້ວມັນກ່ຽວກັບຊ່ວງເວລາທີ່ເຮົາໂພສບໍ່? ໜ້າຈະກ່ຽວຢູ່ໃດ ເປັນຊ່ວງເວລາທີ່ຄົນພັກ ແລ້ວກະບວກກັບຮູບທີ່ແບບເຮົາຖ່າຍສະໄຕໜ້າຮັກໜ້າຮັກ ໃສ່ຊຸດນັກຮຽນຫຍັງປະມານນີ້. ໂອ້ ໂດຍ. ກໍຖືໄດ້ວ່າທຳຍອດໄລໃຫ້ນ້ອງຫຼາຍພໍສົມຄວນເລີຍ ໂດຍ ກັບຊຸດນັກຮຽນເນາະ. ແລ້ວປັດຈຸບັນນີ້ຍັງຖ່າຍຊຸດນັກຮຽນຄືເກົ່າບໍ່? ປັດຈຸບັນໃສ່ຊຸດ ຫຼືວ່າເວລາຊິນອນກໍໃສ່ຊຸດນັກຮຽນຖ່າຍ ອ້າວ ນອນລະເດີ ແຕ່ວ່າແມ່ນ ບໍ່ ບໍ່ ບໍ່. ແລ້ວກໍຕ້ອງເລື່ອຍໂຕບໍ່? ກໍຖ່າຍຊີວິດປະຈຳວັນນີ້ແຫຼະ. ປັດຈຸບັນກໍໃສ່ຊຸດນັກສຶກສາແລ້ວ. ໂດຍ ແຕ່ວ່າຍອດໄລເຮົາຫຼາຍສຸດແມ່ນໄດ້ເທົ່າໃດ? ຈາກທີ່ຕອນນັ້ນມາເຖິງຕອນນີ້ ໂດຍ ແມ່ນ 75,000. ໂອ້ ໃນໜຶ່ງພາບເລີຍ 75,000. ໂດຍ. ວ້າວ ບໍ່ທຳມະດາ ບໍ່ທຳມະດາເລີຍ. ໄອ້ໂຕ ມື້ໜ້າເຮົາໃສ່ຊຸດນັກຮຽນຖ່າຍ ບໍ່ຕ້ອງດອກໃສ່ສູດໃສ່ຫຍັງແພງໆ. ແມ່ນໆ. ຄຳກໍບໍ່ຕ້ອງໃສ່ ເຈົ້າກໍໄປດຳນາ. ໄອ້ໂຕກໍຖ້າເຈົ້າ. ໂອເຄ ບັດນີ້ ນ້ອງສຸດາ. ໂດຍ ສຸດາ ຕອນນີ້ກໍຄ້າຍໆນ້ອງແກ້ວຕາເລີຍ. ໂດຍ. ຄືຖ່າຍຮູບງາມໆ ຖ່າຍຮູບແບບບ້ານໆ ອີ່ຫຍັງປະມານນີ້. ແລ້ວມື້ໜຶ່ງກໍໄດ້ມີໂອກາດໄດ້ໄປຮ່ວມງານກັບອ້າຍເທີຢູ່ນາ ແລ້ວເຫັນຄົນຕິດຕາມນີ້ຂຶ້ນມາເປັນເທົ່າໂຕ ຕອນນັ້ນປະມານ 60,000 ຄົນຕິດຕາມ ກ່ອນໄປເຈີອ້າຍເທີປະມານ ໂດຍ 60,000 ແລະ ຫຼັງຈາກໄປເຈີອ້າຍເທີ ຄົນຕິດຕາມມາເປັນແສນ ມາໄດ້ຈັ່ງໃດສຸດາກໍບໍ່ຮູ້ເລີຍ ມາແບບງົງໆ ແລ້ວໄລຂຶ້ນແບບປຶບໆໆໆ ໂອ້ ຕົກໃຈຢູ່ບ້ານ ປ້າ ມີຫຍັງຄົນຄືມາໄລຫຼາຍແທ້ ໂທລະສັບຈົນຄ້າງເລີຍ ໂອ້ຍ ແບບຕົກໃຈ ລົມກັບນ້ອງສາວ ມັນມາແຕ່ໃສນີ້ ແບບຕົກໃຈ ແບບວ່າຄົນແບບພະລັງໂຊຊຽວອີ່ຫຍັງມາແຮງຂະໜາດນີ້ນະ. ໂດຍ. ກໍແບບແຊໆກັນໄປ. ແມ່ນ ແຊກັນ ຈາກຜົນງານໂຕນັ້ນເຮັດໃຫ້ເຮົາແບບຍອດຕິດຕາມເຮົາຂຶ້ນເທົ່າໂຕເລີຍ. ແລ້ວທຸກມື້ນີ້ຍັງຕົກໃຈຢູ່ບໍ່ ຫຼືວ່າລືມແລ້ວ? ທຸກມື້ນີ້ກໍແບບຍັງໄຄແລ້ວນະ ກໍຍັງຢູ່ໂຕແລ້ວ. ເຈົ້າ ໂອເຄ ບັດນີ້ນ້ອງຕານ້ອຍເດ? ໂດຍ ສຳລັບຕານ້ອຍແມ່ນໄປແຫ່ພະບາງ ແລ້ວກະໃສ່ຊຸດລາວຫັ້ນນະ ໂພສລົງລະ ຫຼັງຈາກນັ້ນມາລະກະກັບມາເບິ່ງອີກຄັ້ງຫັ້ນນະ ລະໄລກະຫຼາຍຂຶ້ນ ຈົນຕົກໃຈຄືກັນ. ກໍອາດຈະກ່ຽວກັບປະເພນີຂອງລາວເນາະ. ແມ່ນ ຄົນລາວກໍແນ່ນອນຕ້ອງມັກ. ແມ່ນໆ ແລ້ວເພິ່ນກໍເປັນຜູ້ທີ່ວ່າໃສ່ຊຸດລາວຊຸດຫຍັງກໍງາມ ອ່ອນຊ້ອຍອ່ອນຫວານ. ໂອ້ຍ ຍັງມີອີກຫຼາຍເລີຍ ບັດນີ້ຊິມາເຂົ້າ ໃສ່ຊຸດລາວອ່ອນຊ້ອຍອ່ອນຫວານ. ແມ່ນ. ໃສ່ຊຸດ 50 ພັນ ແຕ່ກໍຍັງໜ້າຮັກສົດໃສຄືເກົ່າເນາະ ໄອ້ຕູ້ເນາະ. ເຮົາກໍໄດ້ຮູ້ເຄັດລັບຢ່າງໜຶ່ງເນາະຂອງນ້ອງໆ. ບັດນີ້ມີຄຳຖາມຕໍ່ໄປອີກ. ຖາມເລີຍ. ແມ່ນ. ແບບງາມໆຈັ່ງຊີ້ຫັ້ນນະ ແບບ ກໍແບບເປັນໄປໄດ້ ເປັນ ຕື່ນເຕັ້ນມາດຽວນີ້ ເຈີຄົນງາມແລ້ວເປັນຈັ່ງຊີ້ຫວາ? ຄຳສັບຫັ້ນນະ ເປັນໄປບໍ່ໄດ້ຈັ່ງໃດ ແມ່ນບໍ່? ແມ່ນແລ້ວ. ທີ່ວ່າແບບທີ່ບໍ່ງາມ ທີ່ງາມຈັ່ງຊີ້ ເພາະວ່າຕ້ອງຜ່ານມີດໝໍ. ໂອ້ ແມ່ນຫວາ? ມີໃຜແດ່ທີ່ຜ່ານມາແດ່? ເວົ້າແທ້. ດຽວໆ ຜ່າມານີ້ຄືແບບ ຜ່ານມາ. ຄືສຸດາເອງນີ້ກະເປັນຄົນທີ່ມົກທ້ອງ ແບບວ່າແຕ່ກີ້ໝູ່ມັກລູບແບບນີ້ນະ ບໍ່ເຫັນຫຍັງເລີຍ ແບບລູບປຶບແບບນີ້ ແລ້ວໝູ່ເວົ້າຫຼາຍ ກໍເລີຍຕັດສິນໃຈໄປເຮັດດັງມາ. ໂດຍ. ແລ້ວເຮົາຮູ້ສຶກວ່າເຮົາງາມຂຶ້ນບໍ່? ຕາແຕ່ກີ້ຫັ້ນນະ ຕາກໍບໍ່ສອງຊັ້ນ ໄປເຮັດໜັງມາ ຕາກໍໄດ້ພອຍໄດ້ໄປນຳຫັ້ນນະ. ໂອ້ ຕາກໍຄືສອງຊັ້ນອີກ ໝູ່ກໍຍັງງົງວ່າ ໂອ້ຍ ຕົວເອງຕ້ອງໄປເຮັດຕາມາແມ່ນບໍ່ ຫຍັງ. ທີ່ຈິງເຮົາບໍ່ໄດ້ເຮັດຕາ ແຕ່ວ່າເຮັດດັງຊື່ໆ ຕາມັນກໍຂຶ້ນມານຳ. ໂອ້ ໂດຍ ເວົ້າແທ້ ອັນນີ້ຫາກໍເຄີຍໄດ້ຍິນເດ້ນີ້ ເຮັດຕາໄດ້ ເຮັດດັງໄດ້ຕາ ມັນດຶງບ່ອນນີ້ຂຶ້ນເດ້ ມັນດຶງບ່ອນນີ້ຂຶ້ນ ແລ້ວເຮັດໃຫ້ຕາເຮົາເປັນຊັ້ນຂຶ້ນ. ໂອ້ ດີເດ້ເນາະ ຄຸ້ມ ປະຢັດໄປເລີຍ ແມ່ນແລ້ວ ບໍ່ຕ້ອງໄປເຮັດຕາສອງຊັ້ນ. ໝູ່ເວົ້າໃຫ້ຕະຫຼອດ ດັງແມບ ດັງແມບ ແບບ ກໍເລີຍວ່າ ໄປເຮັດເລີຍ. ແຕ່ວ່າເປັນຄົນໂຊກດີເນາະ ເຮັດດັງມາລະງາມເລີຍ ເປະເລີຍ ແມ່ນໆ ນຶກວ່າທຳມະຊາດ ແລ້ວກໍໄດ້ຕາອີກ ແມ່ນ ຕາກໍງາມອີກ ເຂົ້າໜ້າເລີຍ ກໍຖືວ່າໂຊກດີພໍສົມຄວນເລີຍເນາະ. ແມ່ນໆ ບັດນີ້ນ້ອງອັນແກ້ວຕາເດ້? ຄືແກ້ວຕາເນາະ ຫຼາຍໆຄົນກໍຈະແບບບໍ່ເຊື່ອວ່າຍັງບໍ່ທັນເຮັດຫຍັງມາ. ອ້າວ ຄືຫຼາຍໆຄົນຈະທັກວ່າ ເຮັດດັງຢູ່ໃສ? ໄປເຮັດດັງມາແມ່ນບໍ່? ຄາງກໍຕ້ອງສີດ ຕາກໍຕ້ອງເຮັດ. ຄືແບບຢາກໃຫ້ທຸກຄົນຍ້ອນໄປເບິ່ງເລີຍ ຕັ້ງແຕ່ສະໄໝ 13 ປີກໍໜ້າຈັ່ງຊີ້ ແຕ່ວ່າຕຸ້ຍ ເພາະແກ້ວຕາໄປດັດຟັນແລ້ວ ໜ້າໜ້ອຍລົງ ຄາງກໍຍາວຂຶ້ນ. ເຈົ້າ ຈັບເບິ່ງໄດ້ເດີ ດັງໃຫ້ໃກ້ໆ ຈັບເບິ່ງກໍໄດ້. ໂອ້ ໄດ້ ໄດ້ ແຕ່ຢ່າມາຈັບດັງເລີຍ ຈ່ອຍລົງຫັ້ນນະ ດັງເບິ່ງຄືໂມຂຶ້ນ. ແມ່ນ ດັງກໍບໍ່ໄດ້ເຮັດເນາະ ຖ້າເຮັດມື້ໃດມາອັບເດດ ແຕ່ວ່າດຽວນີ້ດັງປອມ ເຂົາເຈົ້າກໍຈັບໄດ້ໝົດໄດ້ ດັງປອມດຽວນີ້ກໍ ແຕ່ມັນຈະຂຶ້ນບໍ່ໄດ້ ບໍ່ໄດ້ ບໍ່ໄດ້ຕິບໍ່? ເຈົ້າ ຄືແບບແກ້ວຕາໄລຟ໌ສົດຈະເຮັດໃຫ້ເບິ່ງຕະຫຼອດວ່າ ນີ້ບໍ່ໄດ້ເຮັດ ຈະແບບຍູ້ຂຶ້ນມາໃຫ້ເບິ່ງເລີຍວ່າບໍ່ໄດ້ເຮັດ. ຄືຕາສອງຊັ້ນເຮັດບໍ່? ຄືສັງເກດດີໆ ຊັ້ນຕາແກ້ວຕາກໍບໍ່ສ່ຳກັນຄືກັນ. ມີຄວາມຄິດຢາກເຮັດ ແຕ່ວ່າມັນກໍມີຄວາມສ່ຽງ. ຫຼາຍໆຄົນຖາມເອື້ອຍໆ ຫຼາຍໆຄົນວ່າ ຢາກເຮັດຕາ ປຶກສາຢາກເຮັດຕາ ເຂົາວ່າ ຕານີ້ໄປເຮັດຕ້ອງເປະເລີຍໃດ໋ ເພາະວ່າມັນແກ້ຍາກ. ແມ່ນ ເຮົາຕ້ອງໄປເຮັດແບບບາດໜຶ່ງເປະໄປເລີຍຫັ້ນນະ. ເຈົ້າ ກໍຍັງບໍ່ມີຄວາມກ້າທີ່ຊິໄປເຮັດ ແລ້ວກໍຍັງບໍ່ມີເວລາ. ແຕ່ກໍງາມແລ້ວ ງາມແລ້ວ ຊິເຮັດຫຍັງ? ທຸກມື້ນີ້ ອັນນີ້ຕິດຕາເອົາ ເອົາ ຊິເຮັດຫຍັງກໍຕິດໄປເລື້ອຍໆ ຕິດຕາຂ່າວສານຕະຫຼອດ. ໂດຍ ແມ່ນ ກໍຄືຄາງເນາະ ແລ້ວກໍຫຼາຍຄົນກໍທັກມາວ່າ ຄາງນີ້ໄປສີດມາແມ່ນບໍ່? ຍັງບໍ່ໄດ້ສີດເດີ ເພາະວ່າແກ້ວດັດແຂ້ວ ແລ້ວຄາງກໍຍາວຂຶ້ນ. ອໍ ແລ້ວກໍບໍ່ກ້າຊິສີດ ເຄີຍເຫັນເອື້ອຍໄປສີດຟິລເລີໃສ່ປາກ ແລ້ວມັນເປັນກ້ອນ ມັນຍ້ອຍ ຕ້ອງໄດ້ໄປເອົາເຂັມເຈາະຜ່າຕັດອອກ. ຄືເປັນຕາຢ້ານ ແກ້ວຕາເປັນຄົນທີ່ພາເອື້ອຍໄປ ໄປນຳເອື້ອຍຫັ້ນນະ ທີ່ເຫັນໄປຢືນເບິ່ງເຂົາເຈົ້າຜ່າຕັດຫັ້ນນະ ເຫັນແລ້ວແບບສະຫຍອງ ສະຫຍອງ ນຶກວ່າເຫັນແລ້ວຢາກກິນ ຢາກກິນ ຢາກກິນ ແມ່ນເນາະ. ໂອ້ ສະຫຍອງແຮງ ຄືແບບຢາກເຮັດ ແຕ່ກໍຍັງສ່ອງໃຈ ແບບມີຄວາມຄິດວ່າ ໃຫ້ອາຍຸຫຼາຍກວ່ານີ້ກ່ອນຈັ່ງຊິໄປເຮັດ. ມີຄວາມຄິດຢາກເຮັດຢູ່ ແຕ່ອັນນີ້ອາຍຸຫຼາຍກ່ອນກໍບໍ່ເຮັດໄດ້ ຍັງບໍ່ກ້າເຮັດຄືກັນ. ຖ້າເຮັດມື້ໃດມາແຊປະສົບການແນ່ນອນເນາະ ບໍ່ພາດແນ່ນອນ. ແຕ່ວ່າເອື້ອຍວ່າງາມແລ້ວ ແກ້ວຕາເປັນຄົນທີ່ເກີດມາພຽບພ້ອມແລ້ວເນາະ ໜ້າຕາກໍພໍດີເປະ ເວີວາງເລີຍ ບໍ່ຕ້ອງເຕີມອັນເຮັດກໍໄດ້ເນາະ. ບັດນີ້ມາ ຕານ້ອຍ ນ້ອງຕານ້ອຍເດ້? ຕານ້ອຍກະເຮັດດັງຄືກັນ. ໂອ້ ແມ່ນແຫຼະ ຫຼັງຈາກທີ່ວ່າປະກວດແລ້ວເນາະ ແລ້ວກໍເລີ່ມຊິເຂົ້າວົງການຫັ້ນນະ. ເຈົ້າ ແລ້ວເວລາແບບອອກງານຕ່າງໆ ແລ້ວຫຼາຍຄົນກໍແນະນຳໃຫ້ໄປເຮັດຫັ້ນນະ ວ່າແບບວ່າເວລາອອກງານແລ້ວມັນເຮັດໃຫ້ໜ້າຄົມຂຶ້ນ. ເຈົ້າ ເຈົ້າ ແມ່ນ ແລ້ວກໍພໍໃຈຢູ່ບໍ່? ກໍພໍໃຈ. ໂດຍ ເນາະ ແຕ່ວ່າດຽວນີ້ເລື່ອງສັນຍະກຳກໍເປັນເລື່ອງທຳມະຊາດແລ້ວເນາະ ເພາະວ່າກໍຖືວ່າເປັນການເພີ່ມບຸກຄະລິກເນາະ ໃນສິ່ງທີ່ວ່າເຮົາຕ້ອງການ ແລ້ວກໍໄປເຕີມໄປແຕ່ງ. ແຕ່ວ່າໃນກໍລະນີຂອງນ້ອງແກ້ວຕານີ້ ລາວງາມແລ້ວ ໜ້າລາວເປະແລ້ວ ກໍບໍ່ຕ້ອງເຮັດກໍໄດ້ເນາະ. ດີບໍ່ດີອາຍຸແກ່ຂຶ້ນໄປແຮ່ງງາມກວ່າເກົ່າອີກ. ແມ່ນບໍ່ເນາະ? ເປັນໄປໄດ້ ແກ່ກໍຍັງງາມກວ່າເກົ່າ. ແມ່ນ ແ ຕ່ງໄດ້ເຕີມ ແຊບ ສາວ 2000 ປີ ສາວ 2000 ປີ. ໂດຍ ໂດຍ ບັດນີ້ມາເວົ້າເລື່ອງວຽກງານ ເພາະວ່ານ້ອງໆທັງສາມຄົນນີ້ບອກໄດ້ເລີຍວ່າ ບໍ່ວ່າຈະເປັນໜ້າຕາ ບຸກຄະລິກ ຄວາມໜ້າຮັກ ແລ້ວກໍຍອດຄົນຕິດຕາມນີ້ກໍຫຼາຍຄືກັນເລີຍ. ສະນັ້ນໃນເລື່ອງຂອງວຽກງານນີ້ ບາງເທື່ອບໍ່ທີ່ວ່າຕຳກັນເນາະ ຕຳກັນ ແລ້ວກໍໃນເລື່ອງຂອງກຸ່ມລູກຄ້າທີ່ຈ້າງເຮົາແມ່ນງານດຽວກັນບໍ່ ຫຼືວ່າຄົນລະໜ້າວຽກ ຈັ່ງຊີ້ນະ. ເລີ່ມຈາກອັນນ່າ ຄົນທີ່ມີຍອດຟອລໂລຕິດຕາມຫຼາຍສຸດ. ກະສ່ວນຫຼາຍຈະບໍ່ຕຳກັນເນາະ ຄືແກ້ວຕາກັບເອື້ອຍສຸດານີ້ຈະມາໃນທາງດຽວກັນຢູ່ ຈະບໍ່ຕຳກັນ ລູກຄ້າເຂົາຈະຊີ້ມາເລີຍວ່າຜູ້ນັ້ນຜູ້ນີ້ ຈະບໍ່ຄ່ອຍຕຳກັນ ເນາະ ກໍຈະເລືອກເລີຍເນາະ. ໂດຍ ໂດຍ ແລ້ວບັດນີ້ໃນງານທີ່ແກ້ວຕາໄປ ສ່ວນຫຼາຍຈະເປັນງານປະເພດແບບໃດ? ແກ້ວຕາຈະເປັນໄລຟ໌ສົດ ແລ້ວກໍອອກງານ ຖ່າຍແບບ ຖ່າຍໜັງ ຫຼາຍຢ່າງເລີຍ. ໂອ້ ກໍຈະເປັນອັນນ່າ ເປັນປະເພດ ເປັນພຣີເຊັນເຕີໂນ່ນນີ້ນັ້ນ. ໂດຍ ເປັນງານຖ່າຍແບບ ງານພຣີເຊັນເຕີ ຖືວ່າຈະເປັນແບບລາຍໄດ້ທີ່ສູງຢູ່ບໍ່? ກະໂດຍ ກໍພໍໄດ້ ຢູ່ກຸ້ມກິນ ບັດນີ້ນ້ອງສຸດາເດ? ສຸດານີ້ກໍຈະເປັນເລື່ອງຖ່າຍແບບ ແລ້ວກໍເລື່ອງຖ່າຍພວກໜັງ ພວກຊີຣີຫຍັງປະມານນັ້ນ ປະມານນີ້. ສ່ວນຫຼາຍຈະມາດ້ານການສະແດງຫຼາຍກ່ອນ. ໂອ້ ຍ້ອນວ່າເຮົາເປັນຄົນຕະຫຼົກ. ຍ້ອນເປັນຄົນເປັນຫຍັງກໍໄດ້ ເປັນຫຍັງກໍໄດ້ ເປັນຫຍັງກໍໄດ້ ໃຫ້ເປັນບ້າກໍເປັນບ້າ. ໂອເຄ. ແລະນາງເອກເດ້ ເປັນໄດ້ຢູ່ບໍ່? ນາງເອກກໍໄດ້ ນາງເອກເຈົ້ານ້ຳຕາມາໂລດ. ນ້ອງຕານ້ອຍເດ້? ໂດຍ ສຳລັບຕານ້ອຍກະ ອີ່ຫຍັງລະເກາະ ອີ່ຫຍັງລະເກາະ ເປັນພຣີເຊັນເຕີບິວບອດອີ່ຫຍັງ ຊີ້ເນາະ. ສ່ວນຫຼາຍກໍຈະເປັນງານຖ່າຍແບບ ເປັນພຣີເຊັນເຕີ ຣີວິວສິນຄ້າຕ່າງໆ. ເຫັນເພິ່ນໄດ້ພຣີເຊັນເຕີຂຶ້ນບິວບອດເກືອບ 1 ປີ ຍີ່ຫໍ້ໃຫຍ່ໆເລີຍລະ. ໂອ້ຍ ຢືນສະຫງ່າງາມ ຂຶ້ນປ້າຍໂຄສະນາຂີ່ກາຍບ້ານທຸກມື້. ແຍ່ງທຸກມື້. ກໍເຫັນຫຼາກຫຼາຍຜົນງານ. ແມ່ນ ນຶກວ່າສາວອິນເຕີໄດ໋. ແມ່ນໆໆ. ສາວຈີນນະ ສາວຈີນ. ແມ່ນນະ. ກໍຖືໄດ້ວ່ານ້ອງໆເພິ່ນກໍມີຫຼາກຫຼາຍຜົນງານເລີຍ ທີ່ວ່າໃຫ້ເຮົາໄດ້ເບິ່ງ ແລ້ວກໍຕິດຕາມຕະຫຼອດ ບໍ່ວ່າຈະເປັນການຖ່າຍແບບ ການສະແດງ ຊີຣີ ລະຄອນ ອີ່ຫຍັງຕ່າງໆເນາະ. ເປັນຈັ່ງໃດອ້າຍ ເຮົາຄືວ່າ ແຕ່ຄືວ່າມີແຕ່ວ່າຈົບໄລຍະນີ້ ເອົາກາເຟບໍ່ຈັກ ແລ້ວເຮົາກໍໄປເຂົ້າໄລຍະທີສອງ. ສະນັ້ນກໍຖືໄດ້ວ່າໃນໄລຍະທຳອິດນີ້ ເຮົາກໍໄດ້ມາສຳຜັດຄວາມໜ້າຮັກຂອງນ້ອງໆທັງສາມຄົນແລ້ວເນາະ ແຕ່ວ່າໃນໄລຍະທີສອງນີ້ ເຮົາຈະມາລົງເລິກ ມາເຈາະຈີ້ມເລື່ອງສ່ວນຕົວ ສ່ວນຕົວ ສ່ວນຕົວ ເລື່ອງສ່ວນຕົວໄດ໋ອ້າຍໂຕ້. ສະນັ້ນຈັກໜ່ອຍດຽວກັບມາພົບກັນໃນໄລຍະຕໍ່ໄປ.